10 ປາຍກວ່າຄົນ. ບໍ່ລຸງຈັກຄົນມື້ນີ້ ໄດ້ຄົນງານນີ້ ໄດ້ພີ່ນ້ອງມາຊ່ວຍ. ໄດ້ 30 ຄົນ. ນີ້ ໄດ້ຫຼາຍເຕີບເນາະ. ປະມານ 30 ເພິ່ນວ່າ. ມື້ນີ້ຊິໄດ້ມັດບໍ່ລຸງ? ບໍ່ໄດ້ມັດເດ້ເນາະ. ແດດບໍ່ແຮງຈັ່ງຊີ້ ມັນບໍ່ອັນນັ້ນແຫຼະ ບໍ່ຫ່ຽວໃນເຂົ້າ. ໜ້າຊິເປັນມື້ອື່ນມື້ຮືພຸ້ນແຫຼະ. ພີ່ນ້ອງເອີຍ ຄັກຫຼາຍພີ່ນ້ອງເອີຍ ໄວ ມີແຕ່ຜູ້ຂະຫຍັນໆ ພີ່ນ້ອງເອີຍ ກ່ຽວເຂົ້າ. ໜ້າໃໝ່ກະຄົນງານກະໃໝ່ພີ່ນ້ອງເອີຍ ມາເກັບມາກ່ຽວ. ໂອ້ ເຂົ້າກະງາມ. ທາງນັ້ນບໍ່ທັນໄດ້ເກັບກ່ຽວຫວາ? ຍັງ ຍັງ ທາງອັນນັ້ນ ຍັງ ເຂດບ້ານວຽງໄຊ ແຕ່ລະເຂດແຕ່ລະບ່ອນ.